ເຈົ້າ ສະບາຍດີເນາະ, ມື້ນີ້ເຮົາຊິມາຕອບຄຳຖາມເນາະ, ກໍຄືມີຄົນແຊັດເຂົ້າມາຖາມພວກເຮົາວ່າ ເພິ່ນຕ້ອງການປ່ຽນພາສາອັງກິດເນາະ ຫຼືວ່າຟອນພາສາອັງກິດນີ້ນະ, ຄືຕົວຢ່າງຄືແບບນີ້ເນາະ ທີ່ມັນໄດ້ພິມເປັນຕົວພິມນ້ອຍ ແລ້ວເພິ່ນຕ້ອງການໃຫ້ເປັນຕົວພິມໃຫຍ່ໝົດ ໂດຍບໍ່ໃຫ້ໄປພິມໃໝ່ ໂດຍໃຫ້ແກ້ໄຂຢູ່ໃນ Word ເນາະ. ມັນມີສາມລັກສະນະໃຫຍ່ໆເນາະ ຢູ່ໃນ Word ກໍຄືຫຍັງ? ມັນສາມາດປ່ຽນຟອນພາສາອັງກິດນະເປັນຕົວພິມໃຫຍ່ທັງໝົດໄດ້ ແລະ ປ່ຽນພາສາອັງກິດນະເປັນຕົວພິມນ້ອຍທັງໝົດ ຫຼືວ່າຕ້ອງການໃຫ້ມີແຕ່ຕົວພິມໃຫຍ່ຕົວດຽວຂຶ້ນຕົ້ນເນາະ ກໍຄືຕົວອັກສອນຕົວໃດຂຶ້ນຫຼັງ ຈະເປັນຕົວໃຫຍ່ຕົວດຽວ. ສ່ວນວິທີມັນເຮັດເນາະ ກໍຄືກ່ອນອື່ນໝົດເນາະ ໃຫ້ເຮົາທາຂໍ້ມູນຕົວນີ້ເນາະ, ຕົວຢ່າງຕົວນີ້ ເຮົາຢາກໃຫ້ຕົວອັກສອນຕົວນີ້ໃຫ້ເປັນຕົວພິມໃຫຍ່ ໃຫ້ທາເອົາຂໍ້ຄວາມ ຫຼືວ່າພາສາອັງກິດຫັ້ນເນາະ, ແລ້ວສາມາດກົດ Shift ເນາະ Shift ແລ້ວບວກ F3 ກົດ Shift ແລ້ວບວກ F3 ເນາະ. ນີ້ ຕົວນີ້ຈະເປັນຕົວທີສາມເນາະ ກໍຄືຕົວພິມໃຫຍ່ຂຶ້ນຕົ້ນເນາະ ກໍຄືຫຼັງຈາກຂຶ້ນຕົ້ນຂອງຕົວອັກສອນ. ຖ້າເຮົາບໍ່ຖືກໃຈເນາະ ເຮົາກໍສາມາດກົດ Shift ແລ້ວ F3 ອີກເນາະ ເປັນຕົວພິມໃຫຍ່ທັງໝົດ ແປວ່າຖືກແລ້ວເນາະ. ແລ້ວກໍລະນີຕົວທີສອງ ບາດນີ້ເນາະ ຕົວຢ່າງນີ້ເນາະ ກໍຄືເຮົາຕ້ອງການໃຫ້ເປັນຕົວພິມນ້ອຍ ເຮົາກໍທາສີເອົາຂໍ້ຄວາມ ແລ້ວກົດ Shift ຄ້າງໄວ້ ແລ້ວຢູ່ F3 ເນາະ ຈະປ່ຽນມາເປັນຕົວພິມນ້ອຍໝົດ. ແລ້ວຕົວຢ່າງຕົວທີສາມ ກໍຄືເຮົາຕ້ອງການຕົວນີ້ເນາະ ໃຫ້ເປັນຕົວຫຍັງ ຄືຕົວທຳອິດເນາະ ຕ້ອງຂຶ້ນເປັນຕົວພິມໃຫຍ່ເນາະ ກໍຄືກົດ Shift ຄ້າງໄວ້ເນາະ ແລ້ວຢູ່ F3 ອີກ. ຄັນບໍ່ຖືກແບບອີກ ກົດອີກເນາະ ແບບນີ້. ຫຼືວ່າແມ່ນໃຜບໍ່ຢາກກົດຕົວ Shift 3 ເນາະ Shift F3 ນີ້ເນາະ ເຮົາສາມາດທາສີເອົາຂໍ້ຄວາມຕົວນີ້ເນາະ ແລ້ວເລື່ອນມາຫາຕົວຢູ່ໜ້າ Home ຂອງ Word ແລ້ວເລື່ອນເຂົ້າມາຫາສັນຍະລັກຂອງຕົວ A ໃຫຍ່ A ນ້ອຍຕົວນີ້ເນາະ ແລ້ວຕິກເຂົ້າໄປ ມັນຈະໃຫ້ເລືອກເນາະວ່າ Lower Case ເນາະ Lower Case ເນາະ ໝາຍເຖິງວ່າໃຫ້ເປັນຕົວພິມນ້ອຍໝົດ. ຕົວຢ່າງເນາະ ຈະນ້ອຍໝົດ. ຕົວຢ່າງເຮົາຢາກໃຫ້ເປັນຕົວພິມໃຫຍ່ໝົດເດ ກໍປ່ຽນຈາກຕົວນີ້ໃຫ້ເປັນຄຳວ່າ Upper Case ເນາະ ນີ້ຈະເປັນຕົວພິມໃຫຍ່ໝົດ. ຕົວຢ່າງເຮົາຢາກໃຫ້ມັນຂຶ້ນແຕ່ຕົວພິມໃຫຍ່ແຕ່ຕົວດຽວເນາະ ຄືຂຶ້ນທາງໜ້າ ກໍຄືຫຍັງ Capital ເນາະ Capitalize ເນາະ L Word ມາເນາະ ອ່ານຜິດອ່ານຖືກກໍຂໍໂທດຂໍອະໄພເນາະ. ຕິກເອົາຕົວນີ້ເນາະ ນີ້ຈະເປັນຕົວພິມໃຫຍ່ຂຶ້ນແຕ່ຕົວອັກສອນຕົວອິດເທົ່ານັ້ນເນາະ. ສຳລັບຄລິບນີ້ກໍມີແຕ່ເທົ່ານີ້ເນາະ.